ຄີຍສົງໄສບໍ່ວ່າ ເປັນຫຍັງເຮົາຈຶ່ງຮູ້ສຶກຢ້ານ ແລະ ຫວາດລະແວງ ຜູ້ຊາຍທີ່ເຮົາໃຊ້ຊີວິດຢູ່ນຳ, ຜູ້ຊາຍທີ່ເຮົາຄິດວ່າຮັກເຮົາທີ່ສຸດ? ສະບາຍດີ, ເຮົາຊື່ຕູ ມາຈາກ ສປປ ລາວ, ປັດຈຸບັນອາໄສຢູ່ປະເທດອັງກິດກັບລູກສອງຄົນ. ເພາະຕູເຊື່ອມາສະເໝີເນາະວ່າ ໃນຄວາມຮັກບໍ່ຄວນທີ່ຈະເຮັດໃຫ້ເຮົາຮູ້ສຶກບໍ່ປອດໄພ, ຫວາດລະແວງ ຫຼື ຮູ້ສຶກວ່າໂຕເອງນັ້ນບໍ່ມີຄ່າ. ຫາກຄວາມສຳພັນຕ້ອງເຮັດໃຫ້ເຮົາຕ້ອງລະວັງຄຳເວົ້າ, ຕ້ອງຄອຍລະວັງການກະທຳ ຫຼື ເຮັດໃຫ້ເຮົາຮູ້ສຶກເຈັບປວດທັງກາຍ ແລະ ໃຈ, ນັ້ນອາດຈະບໍ່ແມ່ນຄວາມຮັກ, ແຕ່ນັ້ນຄືການຖືກກະທຳ. ແຕ່ການຮັບຮູ້ ແລະ ຍອມຮັບຄວາມຈິງ ຄືກ້າວແລກຂອງການປົກປ້ອງຕົວເອງ. ໃນຄລິບນີ້ຕູຊິມາເລົ່າຕໍ່ຫຼັງຈາກທີ່ຕູບໍ່ມີວີຊາແລ້ວ ແລະ ກໍບໍ່ສາມາດຂໍຄວາມຊ່ວຍເຫຼືອຈາກລັດຖະບານອັງກິດໄດ້, ບໍ່ວ່າຈະເປັນເລື່ອງເງິນ ຫຼື ທີ່ຢູ່ອາໄສ. ສິ່ງດຽວທີ່ເຮົາສາມາດເພິ່ງພາໄດ້ໃນເວລານັ້ນກໍຄືລູກສອງຄົນທີ່ເປັນພົນລະເມືອງອັງກິດ. ຫຼັງຈາກທີ່ເຮົາໄດ້ອອກຈາກບ້ານພັກສຸກເສີນແລ້ວ, ເຮົາກໍໄດ້ພາລູກທັງສອງຄົນໄປຕິດຕໍ່ສູນຊ່ວຍເຫຼືອເດັກນ້ອຍ ຫຼືວ່າ Children's Services ໃນເມືອງທີ່ພວກເຂົາມີຊື່ຢູ່ ແລະ ພວກເຮົາກໍໄດ້ຮັບທີ່ພັກສຳລັບແມ່ ແລະ ລູກ, ເຊິ່ງເປັນທີ່ພັກສະເພາະສຳລັບຄອບຄົວ. ຫາກມີແຂກຄ້າງຄືນ ຫຼື ຖ້າມີແຂກມາ, ເຮົາກໍຕ້ອງແຈ້ງໄປທີ່ Social Worker ຂອງເດັກນ້ອຍວ່າແຂກຄົນນັ້ນແມ່ນໃຜ, ໂດຍເຂົາຈະຂໍຂໍ້ມູນສ່ວນໂຕທຸກຢ່າງ ເພື່ອເຂົາຈະໄດ້ໃຫ້ຕຳຫຼວດນັ້ນເຊັກວ່າຄົນທີ່ມານັ້ນປອດໄພສຳລັບເດັກນ້ອຍຫຼືບໍ່. ແລະ ເຮົາອາໄສຢູ່ໃນບ້ານຫຼັງນີ້ມາເປັນເວລາກວ່າ 1 ປີແລ້ວ ແລະ ໄດ້ຮັບເງິນຊ່ວຍເຫຼືອເລັກນ້ອຍຈາກ Children's Services. ຊ່ວງເວລານັ້ນບອກເລີຍວ່າຍາກລຳບາກຫຼາຍ, ແຕ່ເຮົາຍັງໂຊກດີທີ່ຍັງພໍມີໝູ່ ແລະ ຄອບຄົວທີ່ຢູ່ຕ່າງປະເທດທີ່ຄອຍຊັບພອດເຮົາເລື່ອງເງິນໄດ້ເລັກນ້ອຍ ແລະ ນັ້ນມັນກໍເຮັດໃຫ້ເຮົາພໍຜ່ານພົ້ນມາໄດ້. ມາຮອດຈຸດນີ້ ເຮົາກໍຢາກໃຫ້ເກັບຄວາມຮູ້ເລັກນ້ອຍກ່ຽວກັບຜູ້ທີ່ບໍ່ມີສະຖານະການຢູ່ອາໄສໃນປະເທດອັງກິດ ຈະບໍ່ສາມາດເຂົ້າເຖິງເງິນສະຫວັດດີການຂອງລັດໄດ້ ແລະ ຕ້ອງເພິ່ງພາຄວາມຊ່ວຍເຫຼືອຈາກຄອບຄົວ ຫຼື ອົງກອນການກຸສົນຕ່າງໆ ແລະ ຖ້າຫາກມີລູກທີ່ເປັນພົນລະເມືອງອັງກິດ, ເຮົາອາດສາມາດຂໍຄວາມຊ່ວຍເຫຼືອຜ່ານ Children's Services ໄດ້ໃນບາງກໍລະນີ ເພື່ອຄວາມປອດໄພຂອງເດັກນ້ອຍ. ແລະ ຖ້າຫາກໃຜທີ່ກຳລັງປະເຊີນບັນຫານີ້ຢູ່ ແລະ ຄິດຢາກອອກມາເພື່ອປົກປ້ອງໂຕເອງ ແລະ ລູກ, ເຮົາບອກເລີຍວ່ານັ້ນຄືສິ່ງທີ່ຖືກຕ້ອງທີ່ສຸດແລ້ວ ແລະ ທີ່ສຳຄັນ, ເຈົ້າມີສິດທາງກົດໝາຍໃນປະເທດອັງກິດທີ່ຈະປົກປ້ອງຕົວເອງ ແລະ ລູກຈາກຄົນທີ່ໃຊ້ຄວາມຮຸນແຮງ ທັງໃນເຊີງກົດໝາຍຄອບຄົວ ແລະ ກົດໝາຍອາຍາໄດ້ ແລະ ສິ່ງທີ່ຄວນເຮັດທັນທີເພື່ອຄວາມປອດໄພຂອງຕົວເອງ ແລະ ລູກ ແລະ ຫາກຄິດວ່າຕົວເອງກຳລັງຕົກຢູ່ໃນອັນຕະລາຍ, ຄວນໂທຫາ 999 ທັນທີເພື່ອຂໍຄວາມຊ່ວຍເຫຼືອຈາກຕຳຫຼວດ ຫຼື ຖ້າຍັງບໍ່ສາມາດອອກຈາກບ້ານໄດ້ທັນທີ, ຄວນຕຽມກະເປົາສຸກເສີນໄວ້, ເງິນ, ເອກະສານ, ເສື້ອຜ້າລູກ ແລະ ບັດຕ່າງໆ ຝາກໄວ້ກັບຄົນທີ່ໄວ້ໃຈໄດ້ ຫຼື ເຊື່ອງໄວ້ໃນທີ່ລັບ. ຫຼັງຈາກນັ້ນໃຫ້ຕິດຕໍ່ຂໍຄວາມຊ່ວຍເຫຼືອຈາກອົງກອນຕ່າງໆໃນປະເທດອັງກິດ, ບໍ່ວ່າຈະເປັນ Refuge, Women's Aid ຫຼື Domestic Abuse Helpline ຫຼື ແມ້ແຕ່ໂທຫາຕຳຫຼວດ ໃຫ້ຕຳຫຼວດມາຫາຢູ່ບ້ານກໍໄດ້. ແລ້ວດຽວຕູຈະແປະເບີໂທລະສັບ, ລິ້ງຂອງອົງກອນຕ່າງໆໄວ້